ອື່ນເຮົາກໍຕ້ອງມາຮຽນກ່ອນເນາະ ຮຽນຍືດ ມາຍືດ ຍືດໃຫ້ຮ່າງກາຍເຮົາຍືດຫຍຸ່ນກ່ອນ ກ່ອນເຮົາຊິໄປອອກກຳລັງກາຍ. ແຕ່ຖ້າເຮົາບໍ່ຍືດ ລະອອກກຳລັງກາຍແລ້ວ ລະມັນຊິເຈັບພາຍຫຼັງ. ສະນັ້ນເຮົາຕ້ອງວອມ ຫຼືວ່າຍືດຮ່າງກາຍເຮົາກ່ອນ ຍືດຂາ ຍືດແຂ້ງ ຍືດທຸກຢ່າງ ຢຽດ. ເພາະວ່າເຄີຍອອກກຳລັງກາຍມາແລ້ວ ບາງເທື່ອກໍຂີ້ຄ້ານ ຂີ້ຄ້ານຮຽນ ສຸດທ້າຍມາກະປວດຫຼັງ ປວດຂາ. ເຮົາຊິຍືດປະມານ 5 ນາທີ ຫາ 10 ນາທີກໍໄດ້ເນາະ ແລ້ວແຕ່ ແຕ່ວ່າ make sure ວ່າຮ່າງກາຍເຮົາພ້ອມທີ່ຊິອອກກຳລັງກາຍ. ອອກກຳລັງກາຍ ເນັ້ນຫຼັກໆກໍມີແຕ່ແບບໜ້າທ້ອງ ຄືໜ້າທ້ອງລົງ ແລ້ວກໍກົ້ນ ແຕ່ວ່າລວມໆກໍເປັນບໍດີເວດຫັ້ນແຫຼະ. ມາ ເຮົາກໍຈະອອກກຳລັງກາຍກັນ. ທ່ານີ້ຊິເນັ້ນກົ້ນເນາະ ຫຍໍ້ລົງ ລຸກຂຶ້ນ. ໃຜບໍ່ມີດຳເບວກໍສາມາດໃຊ້ລູກນ້ຳໄດ້ກໍໄດ້. ຈະເຮັດປະມານ 10 ຫາ 20 ເທື່ອກໍໄດ້ເນາະ ເຮັດສາມເຊັດ. ປວດຂາ. ແບກເຂົ້າດ້ວຍກົ້ນ. ເຮົາຊິຍົກໄປທາງໜ້າ ໄປທາງຂ້າງ. ທ່ານີ້ມັນຈະຊ່ອຍ ກ່ອນ. ເຮົາສາມາດໃສ່ທຸກຢ່າງກໍໄດ້ທ່ານີ້ ເພາະວ່າຄັນເອົາອັນອື່ນຊິໜັກໂພດ. ພ້ອມກັນກໍໄດ້ ຫຼືບາງເທື່ອເມື່ອຍ. ທ່ານີ້ຄັນເລີ່ມໃໝ່ ເອົາຈັກ 10 ເທື່ອກະໂອເຄແລ້ວ ເພາະວ່າປວດແຂນ. 10 ເທື່ອ ແນະນຳໃຫ້ເຮັດສາມເຊັດກໍໄດ້ເນາະ ເຊັດລະ 10. ເຮົາກໍຕ້ອງຫຼິ້ນຂາຫຼາຍໆ ຫຼິ້ນທັງຂາ ຫຼິ້ນແອວຫຼາຍໆເນາະ ມັນຈັ່ງ ແອວນອກ. ມາເລີ່ມກັນເລີຍ. ເຮົາເຮັດຂ້າງລະ 10 ເນາະ. ຂ້າງລະ 10 ກໍປ່ຽນກັນ. ທ່ານີ້ຈະເນັ້ນແອວໂດຍສະເພາະ ໄດ້ແອວໄດ້ຂາ ມີແຕ່ມືຈັບໄປທາງຫຼັງງ່ອນ ຍົກຂາຂຶ້ນເນາະ. ເຮົາກໍບິດລຳໂຕ ບິດລຳໂຕໄປກັບ ເອັນຂາຫາແຂນຫາກັນ ຂາກັບແຂນໃຫ້ມັນຢູ່ຂ້າງໆກັນ. ທ່ານີ້ແນະນຳເດີ ໃຜຢາກແອວກິ້ວເນາະ ໃຜຢາກມີແອວ ເຮັດຫຼາຍເທົ່າໃດ ແຮງແອວໜ້ອຍເທົ່ານັ້ນ. ແລະທ່ານີ້ເຮົາກໍເອົາແອວຄືກັນເນາະ. ມີແຕ່ວ່າໃຜເຮັດທ່າເມື່ອກີ້ບໍ່ໄດ້ ທ່ານີ້ກໍໄດ້ ມີແນວຈັບ ບໍ່ວ່າຊິເປັນເສົາເປັນຫຍັງກໍໄດ້ ຈັບ ເຮັດຄືເກົ່າ ແຕ່ວ່າເຮົາບໍ່ໄດ້ຄົດຂາ ດຽວນີ້ເຮົາຊິຢຽດຂາຊື່ເນາະ. ມາເບິ່ງກັນເລີຍ. ເຮົາຊິເຮັດຂ້າງໜຶ່ງ 15 ເທື່ອກໍໄດ້. ເບິດໂຕເລີຍ. ທ່ານີ້ຊິໄດ້ທີ່ສຸດ. ທ່ານີ້ເປັນທ່າທີ່ເມື່ອຍທີ່ສຸດ ເພາະວ່າເຮົາໄດ້ໃຊ້ທັງລຳໂຕເຮົາ ໃຊ້ full body weight ເຮົາ. ທ່ານີ້ແນະນຳໃຫ້ 15 ເນາະ 15 ເທື່ອ. ແນະນຳໃຫ້ເຮັດ 15 ເທື່ອ ສາມເຊັດ. ເບິ່ງແລ້ວກະຢ່າລືມກົດໄລ ກົດແຊ ກົດ Subscribe ໃຫ້ແດ່ເດີ ເພື່ອຊິມີກຳລັງໃຈເຮັດຄລິບຕໍ່ໄປ. ມື້ນີ້ເຮົາພໍສ່ຳນີ້ກ່ອນເນາະ, ມື້ໜ້າເຮົາຈັ່ງຊິມາສອນທ່າໃໝ່ໃຫ້ອີກ ເພາະວ່າຮອດໂມງໃກ້ຊິໄປວຽກແລ້ວ. ໄປອາບນ້ຳໄປວຽກກ່ອນເດີ ບາຍ.